ຊອກອ້າຍມັນກໍໃຊ້ສຽງເພງຢ່າງດຽວ. ເອີ ຕົວນີ້ມັນຕ້ອງໃຊ້ຢູ່ແລ້ວ. ໄດ້ 1 ນາທີ ງາມ. ໂອ້ ສະແດງວ່າຂຶ້ນເປັນປ່າສະຫງວນແລ້ວ ແຕະຕ້ອງບໍ່ໄດ້ວ່າຊັ້ນຊະ ນອກຈາກວ່າຕົ້ນມັນລົ້ມແມ່ນບໍ່? ມັນລົ້ມມັນກົ້ນລະ. ນີ້ກໍເນື້ອແປກ ຫຼືວ່າແກ່ນຂອງມັນ ແກ່ນຂອງໄມ້ແປກສົດໆເລີຍນີ້ເນາະ ແຕ່ວ່າມັນຍັງບໍ່ທັນມັນຄັກປານໃດ ເອົາໄປດັງກໍຄືຊິບໍ່ລຸກ. ໄມ້ໂຕທີ່ວ່າດັງລຸກນີ້ມັນຈະເປັນໂຕນີ້ ທ່ານຜູ້ຊົມ ແບບນີ້ ເນື້ອໄມ້ແປກນີ້ມັນໆແບບນີ້ລະ. ຊອກທົ່ງເລີຍບໍ່? ໄປຈັ່ງຊີ້ເລື້ອຍໆເລີຍນະ. ອຸ້ມເນາະ ກອດອຸ້ມເບິ່ງໄໝ? ສະບາຍດີທ່ານຜູ້ຊົມ ມື້ນີ້ກໍພົບກັບບ່າວຕຸກອີກເຊັ່ນເຄີຍເນາະ. ບ່າວຕຸກກໍຍັງຢູ່ທີ່ເມືອງນາກາຍ ດຽວນີ້ກໍບ່າວຕຸກກໍຢູ່ທີ່ບ້ານໂພນພັນແປກເນາະ. ແມ່ນ ພໍດີມາຫານ້ອງສາວຢູ່ທີ່ເມືອງນາກາຍ ແລ້ວກໍໃຫ້ເພິ່ນພາທ່ອງທ່ຽວຊົມທຳມະຊາດເນາະ. ອັນນີ້ຊື່ນ້ອງຫຍັງເກາະ? ລິງ. ຊື່ລິງເນາະ. ຜູ້ນີ້ເດ້? ຊື່ຕິ່ງເນາະ. ຊື່ຕິ່ງເນາະ. ນ້ອງຕິ່ງກັບນ້ອງລິງເນາະ. ລິງຕິ່ງ ລິງຕິ່ງ ລິງຕິ່ງເນາະ. ກະໄດ້ນ້ອງສອງຄົນນີ້ວ່າ ທີ່ວ່າພາບ່າວຕຸກຂຶ້ນມາຮັບຊົມບັນຍາກາດ ທ່ຽວຊົມບ້ານໂພນພັນແປກ ເຫັນວ່າມີໄມ້ແປກຫຼາຍເນາະ. ບ່າວຕຸກກະຍັງບໍ່ເຄີຍເຫັນຈັກເທື່ອ ໄດ້ຍິນແຕ່ເພິ່ນເວົ້າ ແລ້ວກະສ່ວນຫຼາຍກະຈະເຫັນຢູ່ທາງຊຽງຂວາງເນາະທ່ານຜູ້ຊົມ. ທາງຊຽງຂວາງນີ້ຈະມີໄມ້ແປກເນາະ. ມື້ນີ້ກະຊິໄດ້ໃຫ້ນ້ອງໆນີ້ພາທ່ານຜູ້ຊົມນີ້ໄປຮັບຊົມບັນຍາກາດ ຕິດຕາມຮັບຊົມນຳກັນເລີຍທ່ານຜູ້ຊົມ. ຈະໃຫ້ນ້ອງສາວທັງສອງພາທ່ຽວຊົມເນາະ ບັນຍາກາດຢູ່ປ່າໄມ້ແປກ. ອັນນີ້ກໍຖືວ່າຫາຍາກທີ່ສຸດເນາະທ່ານຜູ້ຊົມ ເປັນໄມ້ແປກທີ່ວ່າມີຢູ່ບ່ອນດຽວໃນແຂວງຄຳມ່ວນ ກໍຄືເມືອງນາກາຍ. ໃຫ້ນ້ອງແຕ່ຫຼານສາວພາທ່ຽວພາຊົມເລີຍ. ເຂົາເຈົ້າພາກັນມາຖ່າຍຮູບໄປ ຖ່າຍແຕ່ມຸມນີ້ບໍ່? ເຂົາເຈົ້າຖ່າຍຂຶ້ນມຸມສູງຂຶ້ນທາງ ມຸມສູງແນວນີ້. ທາງນັ້ນກໍເປັນທົ່ງບໍ່? ເປັນບໍ່? ກໍເປັນຄືກັນເລີຍ ມັນເປັນແບບນີ້. ແຕ່ວ່າມັນຈະເປັນຕົ້ນແປກທີ່ຢູ່ໜາ ຫຼືວ່າຢູ່ຫ່າງ. ວິວມັນນີ້ ຄັນເຮົາຖ່າຍມີທາງທົ່ງພຸ້ນແຮງງາມເນາະ ເວລາເຮົາຖ່າຍເຂົ້າມາຊີ້ນະ. ແມ່ນ ສ່ວນຫຼາຍຄົນມັກມາຖ່າຍຮູບ. ມາຖ່າຍບ່ອນໃດ? ບ່ອນນີ້ບໍ່? ຈຸດນີ້ບໍ່? ໜ້າຈະແຖວນັ້ນແຫຼະ ເຂົ້າມາ. ຖ່າຍທາງນີ້ເຂົ້າມາເນາະ. ອັນນີ້ກໍຄືຕົ້ນແປກ ເປັນຕົ້ນໃຫຍ່ເລີຍນະທ່ານຜູ້ຊົມ ມີແຕ່ຕົ້ນໃຫຍ່ໆງາມໆເນາະ. ສ່ວນຫຼາຍກໍທາງຕ່າງປະເທດອາກາດໜາວກໍຈະເຫັນຫຼາຍ ສຳລັບຕົ້ນແປກນີ້ເນາະ. ແຕ່ກ່ອນກັບ ຫຼືວ່າທາງບ່າວຕຸກກໍຍັງບໍ່ຮູ້ວ່າຢູ່ໃນເມືອງນາກາຍນີ້ມີແຫຼ່ງທ່ອງທ່ຽວຫຼາຍຫຼືບໍ່ເນາະ ກໍໄດ້ມາຫານ້ອງສາວເພິ່ນ ກໍທັງເປັນພີ່ນ້ອງກໍແມ່ນເນາະ. ບ່າວຕຸກກໍໄດ້ມາບໍ່ຮູ້ທີ່ໄປ ກໍໄດ້ພາເພິ່ນນີ້ເນາະ ໃຫ້ພາທ່ຽວຊົມບັນຍາກາດ. ກໍຍັງຊິໄປທາງເຮືອໃຫຍ່ຢູ່ເນາະ ແຕ່ວ່າໃຫ້ເພິ່ນພາມາເລາະທ່ຽວຊົມຕົ້ນແປກກ່ອນເນາະ. ສົມຊື່ຕົ້ນແປກອີ່ຫຼີທ່ານຜູ້ຊົມເອີຍ. ມັນແປກບໍ່ຄືໝູ່ ໃບກໍບໍ່ຄືໝູ່ ໃບກໍແຫຼມໆນ້ອຍໆເນາະ. ຖ່າຍຮູບນຳເລີຍນະ. ຖ່າຍ ເອົາຫຳຖ່າຍໄດ້ໄໝ ຖ່າຍຮູບນະ. ໃຫ້ເອື້ອຍຖ່າຍໃຫ້ນະ. ສ່ວນຫຼາຍເຂົາເຈົ້າຈະມັກມາຖ່າຍຮູບເນາະ ເອົາວິວງາມໆຢູ່ໃນເຂດນີ້. ປະມານນີ້ ກໍໄດ້ນ້ອງສາວເພິ່ນນີ້ແຫຼະເນາະ ພາມາທ່ຽວມາຊົມ. ງາມບໍ່? ນີ້ເນາະ ກະຊິປະມານນີ້ເນາະ ເຂົາເຈົ້າກໍຈະມັກມາຖ່າຍຮູບ ຖ່າຍແລ້ວສ່ວນຫຼາຍເອົາລົງເຟສບຸກບໍ ຈັ່ງຊີ້ເນາະ ອິນສະຕາແກຣມ ຈັ່ງຊີ້ເນາະ. ສ່ວນຫຼາຍທາງເມືອງອື່ນນີ້ບໍ່ມີເນາະ ມີແຕ່ເມືອງນາກາຍບ່ອນດຽວນີ້. ກໍຊິເປັນປ່າ ປ່ານີ້ກໍຈະເກີດ ມັກມີເຫັດມີຫຍັງເກີດຂຶ້ນຫຼາຍເນາະ. ອ້າຍບໍ່ເຂົ້າກ້ອງນຳເຂົາບໍ່? ບໍ່ເຂົ້າກ້ອງນຳເອື້ອຍບໍ່? ອັນນັ້ນໄປຖ່າຍຮູບມາ. ດຽວເບິ່ງບັນຍາກາດຮອບໆນະທ່ານຜູ້ຊົມ. ອັນນີ້ກໍຄືທາງທີ່ພວກເຮົາຍ່າງເຂົ້າມາເນາະ ກໍຈະເປັນປ່າໄມ້ແປກໝົດທົ່ວທີບອັນນີ້ເລີຍເນາະທ່ານຜູ້ຊົມ. ຢູ່ບ້ານຫ້ວຍໂພນແປກບໍ່ ແມ່ນບໍ່? ໂພນພັນແປກເນາະທ່ານຜູ້ຊົມ. ຫຼືວ່າເອີ້ນອີກຊື່ໜຶ່ງວ່າບ້ານຫ້ວຍມາໄລເນາະ ຫຼືວ່າບ້ານໂພນພັນແປກ. ບັນຍາກາດກໍຊິຮ້ອນໆໜ້ອຍໜຶ່ງເນາະ ເພາະວ່າດຽວນີ້ກໍປະມານ 2 ໂມງເຄິ່ງອີ່ຫຍັງປະມານນີ້ແຫຼະເນາະ ແຕ່ກໍຍັງບໍ່ທັນເປັນແດດທີ່ວ່າຍັງກ້າຍັງຮ້ອນຢູ່. ແລງໆຈັກໜ້ອຍບັນຍາກາດຟິວມັນຈະດີ ແຕ່ວ່າບ່າວຕຸກກໍຕ້ອງໄດ້ປະຢັດເວລາລົງ ເພາະວ່າຕ້ອງໄດ້ເດີນທາງໄປຫຼາຍບ່ອນເນາະທ່ານຜູ້ຊົມ. ກໍຊິປະມານນີ້ເນາະ. ດຽວເບິ່ງ ອາດຊິຖາມສຳພາດເນາະ. ສຳລັບນ້ອງລິງນີ້ຮຽນຈົບແລ້ວບໍ່? ຍັງ ຫາກະຊິຮຽນຢູ່ ມ.5. ແມ່ນ ມ.5 ເນາະ ມ.6 ປີຊິມາແມ່ນບໍ່? ແມ່ນ. ຕິ່ງເດ້? ຮຽນຈົບແລ້ວ ແຕ່ວ່າຍັງບໍ່ທັນໄດ້ໄປຕໍ່. ຮຽນຈົບແລ້ວເນາະ ຮຽນໄດ້ຈົບໄດ້ຈັກປີລະ? ໄດ້ປີໜຶ່ງແລ້ວ. ໄດ້ປີໜຶ່ງເນາະ ແຕ່ວ່າຍັງບໍ່ໄດ້ໄປຮຽນຕໍ່ເນາະ ກໍຍັງຢູ່ເຮືອນ. ຢູ່ເຮືອນໄດ້ເຮັດຫຍັງຢູ່ເຮືອນນີ້? ເຮັດສວນເຮັດນາຊ່ວຍພໍ່. ເຮັດໄຮ່ເຮັດສວນເນາະ ອາຊີບຫຼັກໆ. ຮຽນຈົບມາແລ້ວກໍຍັງບໍ່ທັນໄດ້ໄປຮຽນຕໍ່ເນາະ. ມີແຜນວ່າຊິໄປຮຽນຕໍ່ຢູ່ບໍ່? ກໍວ່າຊິລົງໄປຮຽນຢູ່ທ່າແຂກ. ໂອ້ ໄປຮຽນຫຍັງ? ມັກຫຍັງ? ມັກຮຽນກ່ຽວກັບຫຍັງ? ວ່າຊິລົງໄປຮຽນບັນຊີ. ໂອ້ ຮຽນບັນຊີເນາະ. ເພິ່ນວ່າຄວາມຫວັງຂອງນ້ອງຕິ່ງວ່າຢາກໄປຮຽນບັນຊີຢູ່ທ່າແຂກເນາະ. ກໍຂໍໃຫ້ເພິ່ນປະສົບຜົນສຳເລັດໃນໜ້າທີ່ການງານ ຂໍໃຫ້ເພິ່ນໄປຮຽນກໍໃຫ້ໄດ້ເປັນເຈົ້າເປັນນາຍ ຫຼືວ່າໃຫ້ມີອາຊີບຕິດໂຕເນາະ ຫາເງິນຫາຄຳໃສ່ພໍ່ໃສ່ແມ່ເນາະ. ອັນນີ້ເດ້ ລິງເດ້ ຮຽນຈົບແລ້ວຈະໄປຮຽນຫຍັງ? ຍັງບໍ່ຮູ້ເລີຍ. ຍັງບໍ່ຮູ້ເລີຍເນາະ. ໃຫ້ມັນຈົບກ່ອນ ໂຄວິດມາເລື້ອຍໆ. ຕ້ອງມີ ຕ້ອງຄິດໄວ້ເດ້ເນາະ ຄົນເຮົາຕ້ອງວາງແຜນວ່າ ຕ້ອງມີຄວາມຝັນ ຕ້ອງມີຄວາມໃຝ່ຝັນວ່າເຮົາຢາກໄປຮຽນນັ້ນຮຽນນີ້ເນາະ ເຮົາຕ້ອງຄິດໄວ້ເນາະ. ນ້ອຍໆເດ້ ຜູ້ນ້ອຍໆເດ້ ຊື່ຫຍັງເກາະນີ້? ເຕຕັນ. ຊື່ເຕຕັນເນາະ. ຕົ້ນນ້ອຍໆນະ ມັນມີຕົ້ນອັນນີ້ນຳ ມັນ ຖ້າມັນບໍ່ມີປ່າຈັ່ງຊີ້ລະ ເປັນແຕ່ຕົ້ນແປກແລ້ວແຮ່ງຄືຊິງາມເນາະ. ຍາມເຫັດນີ້ ເຫັດກໍອອກບໍ່ແຖວນີ້? ບໍ່ເຄີຍມາຫາ. ບໍ່ເຄີຍມາຫາບໍ່? ອ້າຍວ່າດິນແບບນີ້ຕ້ອງມີເຫັດ. ຕ້ອງມີເນາະ ເພາະວ່າຢ້ານເຫັດກໍ່ ເຫັດດິນ ເຫັດກໍ່ເຫັດຫຍັງລະ ມີຫຼາຍເລີຍເຫັດ. ເຫັດປວກກໍອອກບໍ່ອ້າຍ? ຮະ? ເຈົ້າເຄີຍມາຫາບໍ່? ເຈົ້າເຄີຍມາຫາບໍ່ເຂດນີ້? ຖ້າເປັນຕອນແລງນີ້ແຮ່ງງາມເນາະ ບັນຍາກາດນີ້ເນາະ. ແລງໆຈັກໜ້ອຍ ແດດອ່ອນໆຈັກໜ້ອຍນີ້ ບັນຍາກາດນີ້ແຮ່ງງາມ. ໄມ້ແປກຕົ້ນໃດກໍເປັນບັກໃຫຍ່ໆເນາະ ເປັນອູ້ມເປັນອູ້ມເລີຍ. ບໍ່ ເຂົາເຈົ້າບັກໝົດບໍ່? ບາງຕົ້ນກໍມັນລົງເອງ. ໂອ້ ກົ້ນແບບພາຍຸ ພາຍຸເຂົ້າເນາະ. ພາຍຸເຂົ້າລະກົ້ນ. ແຕ່ລະບ່ອນກໍມີຫຼາຍສ່ຳນີ້ບໍ່ ຫຼືວ່າມີແຕ່ບ່ອນນີ້? ໜ້າຈະແຖວນີ້ ມີແຕ່ແຖວນີ້ລະ. ໂອ້ ແຖວນີ້ເປັນປ່າທີ່ວ່າມີໄມ້ແປກໃຫຍ່ ແລ້ວກໍຫຼາຍກວ່າໝູ່ຢູ່ໃນເຂດເມືອງນາກາຍ ເພາະວ່າ ເຂດນີ້ເປັນປ່າສະຫງວນເນາະ ໃຫ້ຜູ້ຄົນມາທ່ຽວຊົມ ຂອງເມືອງນາກາຍເລີຍ. ໂອ້ ສະແດງວ່າຂຶ້ນເປັນປ່າສະຫງວນແລ້ວ ແຕະຕ້ອງບໍ່ໄດ້ວ່າຊັ້ນຊະ. ນອກຈາກວ່າຕົ້ນມັນລົ້ມແມ່ນບໍ່? ມັນລົ້ມມັນກົ້ນລະ ຈຶ່ງສາມາດເອົາໄປດັງ ເອົາໄປຂາຍ ເອົາໄປຫຍັງໄດ້ເນາະ. ຄັນຊັ້ນກໍຊິມາເບິ່ງຕົ້ນແປກໂຕທີ່ວ່າມັນລົ້ມລົງແລ້ວເຂົາເຈົ້າເອົາໄປໃສ່ອ້ອຍໄຟແມ່ນບໍ່? ແມ່ນ. ອັນນີ້ກໍຄືຕົ້ນແປກເນາະ ເຂົາເຈົ້າໄປຂາຍ ເຂົາເຈົ້າຂາຍແນວໃດກໍນີ້? ເປົາ 25,000. ເປົາ 25,000 ເປົາໃຫຍ່ໆນະບໍ່? ເປົານ້ອຍ ເປົາຂຽວນ້ອຍ. ໂອ້ ເປົາຂຽວນ້ອຍໆເນາະທ່ານຜູ້ຊົມ ເປົາທີ່ວ່າເຂົາເຈົ້າຮ່າຍຖ່ານນະເນາະ ຮ່າຍຖ່ານຂາຍ. ອັນນີ້ກໍເນື້ອແປກ ຫຼືວ່າແກ່ນຂອງມັນ? ແກ່ນຂອງໄມ້ແປະສົດໆເລີຍນີ້ເນາະ. ແຕ່ວ່າມັນຍັງບໍ່ທັນມັນຄັກປານໃດ ເອົາໄປດັງກໍຄືຊິບໍ່ລຸກ. ໄມ້ໂຕທີ່ວ່າດັງລຸກນີ້ມັນຈະເປັນໂຕນີ້ ທ່ານຜູ້ຊົມ ແບບນີ້ ເນື້ອໄມ້ແປະນີ້ມັນໆແບບນີ້ລະ ດັງໄຟນີ້ລຸກຄັກຂະໜາດເລີຍນີ້ເນາະ. ອັນນີ້ກໍຄືໄມ້ຕົ້ນໄມ້ແປະ ເປັນໄມ້ເນື້ອອ່ອນເນາະທ່ານຜູ້ຊົມ ບໍ່ແມ່ນເປັນໄມ້ເນື້ອແຂງ. ຕົ້ນແປະນ້ອຍໆ ເຫັນບໍ່? ອັນນີ້ກໍຄືແກ່ນໄມ້ແປະເນາະທ່ານຜູ້ຊົມ. ຖ້າໃຜບໍ່ເຄີຍເຫັນວ່າ ຕົ້ນແປະນີ້ເປັນຈັ່ງໃດ ແລະ ສາມາດເອົາໄປເຮັດຫຍັງໄດ້ແດ່? ຕົ້ນແປະນີ້ສາມາດເອົາໄປເຮັດໄມ້ແປ້ນປູເຮືອນກໍໄດ້ເນາະທ່ານຜູ້ຊົມ ຫຼືວ່າເອົາໄປເຮັດໄມ້ໜ້າໂຕະ ເອົາໄປດັງ ສາມາດດັງໄຟ ໂອ້ຍ ໄຟ ດັງໄຟໜຶ້ງເຂົ້ານີ້ໄດ້ຫຼາຍເນາະທ່ານຜູ້ຊົມ. ປະໂຫຍດຂອງໄມ້ແປະນີ້ມີຫຼາຍ. ອັນນີ້ກໍເປັນໄມ້ແປະ ສວນໄມ້ແປະ ຫຼືວ່າປ່າສະຫງວນໄມ້ແປະ ທີ່ວ່າທາງເມືອງນາກາຍນີ້ເພິ່ນອະນຸລັກຮັກສາໄວ້ໃຫ້ລຸ້ນລູກລຸ້ນຫຼານໄດ້ຮັບຊົມ ໄດ້ມາຖ່າຍຮູບ ໄດ້ມາທ່ອງທ່ຽວເນາະ. ໄປໄກໄປໄກມາກະສາມາດມາຖ່າຍຮູບ ມາທ່ຽວມາຊົມໄດ້ເນາະທ່ານຜູ້ຊົມ. ກະຊິປະມານນີ້ເນາະ. ສຳລັບຄລິບນີ້ກະຄລິບທ່ຽວຊົມປ່າໄມ້ແປະຢູ່ບ້ານໂພນພັນແປະເນາະ ແມ່ນບໍ່? ກະຊິຈົບລົງສ່ຳນີ້ ແຕ່ຂອບໃຈທາງນ້ອງຕິ່ງ ແລ້ວກະນ້ອງລິງຫຼາຍໆ ທີ່ວ່າພາບ່າວຕຸກເນາະ ມາຮັບຊົມບັນຍາກາດ ຫຼືວ່າມາທ່ຽວມາຊົມບ້ານໂພນພັນແປະ ທີ່ວ່າມີໄມ້ແປະນີ້ ມີຕົ້ນໄມ້ນີ້ໃຫຍ່ ເຊິ່ງວ່າເປັນປ່າສະຫງວນແຫ່ງດຽວຢູ່ໃນເມືອງນາກາຍ ທີ່ວ່າມີຕົ້ນໄມ້ແປະນີ້ໃຫຍ່ຫຼາຍ ແລ້ວກະບໍ່ສາມາດ ໃນເຂດນີ້ນີ້ເພິ່ນຈະບໍ່ໃຫ້ຕັດເນາະ ນອກຈາກວ່າມັນໂຄ່ນມັນລົ້ມເອງ ເພິ່ນຈຶ່ງໃຫ້ຕັດເນາະ. ຖ້າວ່າໃຜຢາກມາທ່ຽວມາຊົມເນາະ ກໍສາມາດຕິດຕໍ່ມາໄດ້ທັງສອງນ້ອງນີ້ເລີຍກໍໄດ້ເນາະ ຫຼືວ່າຕິດຕໍ່ທາງເຟສຂອງບ່າວຕຸກ ຫຼືວ່າທາງເພຈວິຖີລາວເຂົ້າໄປ ຫຼືວ່າທາງເຟສບຸກຕຸກຕຸກເນາະ ພິມເປັນພາສາອັງກິດເນາະ. ດຽວບ່າວຕຸກຈະພາທ່ານຜູ້ຊົມນີ້ມາຮັບຊົມບັນຍາກາດພ້ອມໆກັນກັບສອງສາວນີ້ເລີຍເນາະ. ເປັນໄກນຳທ່ຽວປະຈຳໂຕຂອງບ່າວຕຸກເອງເລີຍກໍວ່າໄດ້ເນາະ ມາຕິດຕໍ່ຫາໄດ້ເລີຍເນາະ. ສຳລັບຄລິບນີ້ກໍຊິບໍ່ມີຫຍັງຫຼາຍເນາະ. ກ່ອນຊິຈາກກັນໄປກໍຢ່າລືມກົດຕິດຕາມ ກົດໄລ ກົດແຊ ຊ່ອງວິຖີລາວຂອງບ່າວຕຸກເນາະ ທາງຢູທູບເນາະ. ສຳລັບຄລິບນີ້ກໍຊິຂໍຈົບໄວ້ພຽງເທົ່ານີ້ ພົບກັນໃໝ່ຄລິບໜ້າ. ສະບາຍດີ.